ສະບາຍດີ ມື້ນີ້ເບິດສູ່ຄູ່ສູ່ຄົນເນາະ. ມື້ນີ້ພາລູກຫຼານເນາະ ພາໃຫຍ່ມາທ່ຽວວັດພະບາດໂພນຄອງ ພີ່ນ້ອງເອີຍ ເບິ່ງນຳກັນເລີຍ ບັນຍາກາດເນາະ. ລົມແລ້ວ ລົມແລ້ວ ເລີຍນະ ບັນຍາກາດງາມຫຼາຍ ພີ່ນ້ອງເອີຍ. ລົມແລ້ວ ວັດພະບາດໂພນຄອງເນາະ ພີ່ນ້ອງ ເມືອງນາຊາຍທອງເນາະ ນະຄອນຫຼວງວຽງຈັນ. ບັນຍາກາດດ້ານເທິງ ພີ່ນ້ອງ ຄອງໃຫຍ່ເຮົາເນາະ. ບັນຍາກາດລອບໆເນາະ ເດີພີ່ນ້ອງ ບັນຍາກາດເນາະ ຄອງໃຫຍ່ອີ່ຫຼີເດີພີ່ນ້ອງເນາະ ກວ້າງປະມານຢູ່ 9 ແມັດປາຍພີ່ນ້ອງເນາະ ເພິ່ນວ່າປະມານນີ້ແຫຼະພີ່ນ້ອງ. ບັນຍາກາດ ມັນເປັນດ້ານລຸ່ມພີ່ນ້ອງເນາະ ເພິ່ນຈະຕົບແຕ່ງ ເລີຍເດີພີ່ນ້ອງເນາະ. ບັນຍາກາດຄອງໃຫຍ່ພີ່ນ້ອງ. ຈະເປັນມຸມອີກດ້ານໜຶ່ງພີ່ນ້ອງເນາະ. ນີ້ເປັນດ້ານລົງພີ່ນ້ອງ ຊັນພໍສົມຄວນເນາະພີ່ນ້ອງເນາະ. ນີ້ພີ່ນ້ອງ ຈະເປັນມຸມດ້ານລຸ່ມພີ່ນ້ອງເນາະ ທາງລຸ່ມຈະເປັນຫໍຜ້າໄຕເດ້ພີ່ນ້ອງ. ອັນນີ້ກໍຈະເປັນທາງດ້ານຄອງໃຫຍ່ເຮົາພີ່ນ້ອງ ນີ້ເນາະ. ເລີຍພີ່ນ້ອງ ທາງລົງເນາະ. ເລີຍພີ່ນ້ອງ ຫຼັງຈາກທີ່ລົງມາດ້ານລຸ່ມເນາະ ຈະເປັນສວນພີ່ນ້ອງ ສວນດອກໄມ້ເນາະ ທາງລົງ. ບັນຍາກາດພີ່ນ້ອງເນາະ ຈະມີຄອງຢູ່ຫຼາຍພັນຄອງເນາະພີ່ນ້ອງເນາະ. ດ້ານນັ້ນເລີຍນະພີ່ນ້ອງເນາະ ດ້ານລຸ່ມເລີຍ ພີ່ນ້ອງ ນຳກັນເລີຍພີ່ນ້ອງເອີຍ. ຈະເປັນແນວທາງດອກໄມ້ພີ່ນ້ອງ ສອງຟາກຂ້າງທາງເລີຍພີ່ນ້ອງເນາະ. ຊ່ວງນີ້ຈະເປັນຊ່ວງວັນທຳມະດາພີ່ນ້ອງເນາະ ຊ່ວງສົງການເພິ່ນຈະເຮັດຄອງໃຫຍ່ໄປເລີຍເດີພີ່ນ້ອງເນາະ ມີຫຼາຍຄອງເນາະ ເປັນໝື່ນເປັນພັນຄອງເລີຍເນາະພີ່ນ້ອງເນາະ. ສັນຍະລັກກໍຄື ວັດພະບາດໂພນຄອງນະ. ນີ້ກໍຄືຄອງພີ່ນ້ອງເນາະ ນີ້ເລີຍເນາະ. ຊ່ວງສົງການເພິ່ນຈະຈັດເປັນແບບຈັ່ງຊີ້ເລີຍພີ່ນ້ອງ ຈະມີຄອງແຂນລັກສະນະເລີຍພີ່ນ້ອງເນາະ ເລີຍພີ່ນ້ອງ. ອັນນີ້ກໍຈະເປັນແລວຄອງໃຫຍ່ນະພີ່ນ້ອງເນາະ ເປັນຄອງນ້ອຍທຳມະດານະພີ່ນ້ອງເນາະ ສອງຟາກຂ້າງພີ່ນ້ອງເນາະ. ອັນນັ້ນຈະເປັນອາຮາມພະນອນເນາະພີ່ນ້ອງເນາະ ພະໃຫຍ່ເນາະ ເລີຍພີ່ນ້ອງ. ເອກະລັກກໍຈະຄືຄອງລັກສະນະພີ່ນ້ອງເນາະ. ທາງດ້ານຈະເປັນນ້ຳພີ່ນ້ອງ ເປັນທາງດ້ານຫໍຜ້າໄຕເນາະພີ່ນ້ອງເນາະ ຫໍພະໄຕປິດົກເນາະ ນັ້ນເລີຍພີ່ນ້ອງ. ຫໍພະໄຕຈະຢູ່ກາງນ້ຳເນາະພີ່ນ້ອງເນາະ. ນັ້ນເລີຍພີ່ນ້ອງເນາະ ບັນຍາກາດລອບໆ ພີ່ນ້ອງເອີຍ. ນີ້ກໍຈະເປັນທາງຄອງພີ່ນ້ອງເນາະ ສ່ວນທາງນີ້ຈະເປັນພະນອນພີ່ນ້ອງເນາະ ຍັງຮອຍພະບາດພີ່ນ້ອງ. ດຽວຈັກໜ້ອຍຈະພາໄປເບິ່ງເນາະພີ່ນ້ອງເນາະ ຮອຍພະບາດຈະມີຢູ່ທາງດ້ານລຸ່ມພຸ້ນເລີຍພີ່ນ້ອງ. ອັນນີ້ຈະເປັນທາງພະນອນພີ່ນ້ອງເນາະ ເດີພີ່ນ້ອງ. ບັນຍາກາດໃນອາຮາມເດີພີ່ນ້ອງ. ເຮີ້ຍ ແມ່ນຫຍັງເນາະ ແມ່ນຫຍັງແຂນ ວ່າເດີພີ່ນ້ອງ. ບັນຍາກາດເນາະ ໂອ້ ຮົ່ມເຢັນສະບາຍເນາະພີ່ນ້ອງເນາະ. ຈະເປັນທາງພະນອນພີ່ນ້ອງ ຈະມີຄອງຫຼາກຫຼາຍສີນະ ຈະທາງດ້ານນັ້ນເນາະ. ທີມງານມານຳກັນພີ່ນ້ອງເອີຍ. ນີ້ເລີຍພີ່ນ້ອງນະ. ມັນໄປເອື້ອຍອັນນັ້ນກັບເຮົາເດ້ ໄປເອື້ອຍໄອ້ດອກໄມ້ອີ່ຫຍັງນະ. ມາພີ່ນ້ອງ ເອົາໄປເບິ່ງ ຮອຍພະນຳກັນແລ້ວພີ່ນ້ອງເນາະ. ນີ້ແຫຼະພີ່ນ້ອງເອີຍ ບັນຍາກາດເນາະ ມັນຈະເປັນການກອງເຂົ້າເນາະ ບັນຍາກາດພີ່ນ້ອງ ຈະເປັນເຂົ້າ ເປັນລັກສະນະນີ້ພີ່ນ້ອງເນາະ ເມັດເຂົ້າເນາະ ເປັນລັກສະນະເລີຍພີ່ນ້ອງ. ນີ້ລະວັດພະບາດໂພນຄອງພີ່ນ້ອງ. ເອົາ ໄປເບິ່ງຫໍພະໄຕນຳກັນພີ່ນ້ອງ ເກືອປາເນາະ. ໂຜດປາເດີ ໃຫ້ເປັນເຢັນເດີ ບໍ່ຢາກອອກ. ເປັນການປ່ອຍປາດຸກນາເນາະ. ສາທຸ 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 ໄປ ເປັນອິດສະຫຼະນີ້ນະ. ເປັນອິດສະຫຼະແລ້ວ ສົ່ງຮັ່ງສົ່ງມີໃຫ້ເພິ່ນ ໃຫ້ເພິ່ນຢູ່ດີມີແຮງ ເມືອຮອດບ້ານຮອດເຮືອນປອດໄພເດີ. ນີ້ເນາະ ມາປ່ອຍປາເນາະ. ຢ່າເອົາຕີນ ບັນຍາກາດເນາະ ມັນຕີນກໍວ່າບໍ່ຟັງເດ້ ຖືມັນໄວ້ ດຶງເສື້ອມັນພຸ້ນ. ອັນນີ້ກໍເປັນຮອຍພະບາດເນາະ. ເບິ່ງນຳກັນເລີຍພີ່ນ້ອງ. ນີ້ເດີພີ່ນ້ອງ ນີ້ກໍເປັນຮອຍພະບາດເນາະ. ເດີພີ່ນ້ອງເນາະ ບັນຍາກາດດ້ານໃນຫໍ ຮອຍພະບາດເນາະ. ເປັນມຸມດ້ານນອກເນາະພີ່ນ້ອງເນາະ ບັນຍາກາດຮອບໆ ພີ່ນ້ອງ. ທາງເຂົ້າຈະມີຢູ່ສາມທາງເນາະ. ເລີຍພີ່ນ້ອງ ຕະກີ້ແຖວນີ້ຈະຂຶ້ນໄດ້ລະບໍ່ມື້ນີ້ ເພິ່ນເຮັດໃໝ່ ເທປູນໃໝ່. ບັນຍາກາດຮອບໆ ເນາະພີ່ນ້ອງເນາະ. ເດີພີ່ນ້ອງ ບັນຍາກາດວັດພະບາດໂພນຄອງພີ່ນ້ອງເນາະ ຊິປະມານນີ້ເລີຍພີ່ນ້ອງ. ເອົາ ຮອດນີ້ກໍຊິບໍ່ມີຫຍັງຫຼາຍນະພີ່ນ້ອງເນາະ ມີສ່ຳນີ້ກ່ອນນະພີ່ນ້ອງເນາະ.